ມາ ສະບາຍດີ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ. ສະບາຍດີອ້າຍນ້ອງຜູ້ທີ່ມີໃຈມັກຮັກກ່ຽວກັບ PCP ເນາະ. ມື້ນີ້ຊິມາຣີວິວ FX ຄອມແພັກເນາະ ຕອນນີ້ນະ ຕາມນີ້ເລີຍເນາະ ຊື່ກໍໄດ້ FX ຄອມແພັກເນາະ. ຕອນນີ້ອອກແບບໂດຍອ້າຍນ້ອງທາງອິນໂດເນເຊຍເນາະ ງາມ ເບົາ ກະທັດຮັດ ຖັງເປັນຖັງອາລູເດີ້ ອາລູ ແຕ່ວ່າອາລູບໍ່ແມ່ນອາລູສະລິມເດ້ເນາະ ອາລູຕົວນີ້ເນາະ ອາລູເບົາເນາະ. ຕົວອາໄຫຼ່ທຸກຢ່າງ ອາໄຫຼ່ທຸກຢ່າງເນາະ ອາໄຫຼ່ທຸກຢ່າງ ນັບຕັ້ງແຕ່ເກວັດລົມບໍ ຫຼືວ່າອີ່ຫຍັງເນາະ ເກວັດລົມ ກໍຄືຂອງນຳເຂົ້າເບິດທັງນັ້ນເນາະ ເປັນເກວັດລົມລຸ້ນດີ ເວມາເນາະ. ອັນນີ້ເປັນເບີ 2 ເດີ້ ເປັນເບີ 2 ລາວ XM8 ກຽວບາງຊີ້ເນາະ ກຽວບາງແປດກຽວເນາະ ຕອນນີ້ເນາະ. ເປັນທ້າຍພັບແໜ້ນໜາດີເນາະ. ຕົວນີ້ພັບລັອກເດີ້ ຕົວນີ້ເດີ້ ທ້າຍພັບລັອກ ພັບລັອກຄືແບບໃດ ດຽວຈະພັບໃຫ້ເບິ່ງເນາະ ເນາະ ພັບ ລຸ້ນອື່ນນີ້ເນາະ ລຸ້ນອື່ນຈະບໍ່ລັອກເນາະ ເນາະ ຕົວນີ້ເນາະ ພັບລັອກເລີຍເນາະ ເອົາອອກບໍ່ໄດ້ ເອົາອອກບໍ່ໄດ້ເລີຍ. ລຸ້ນອື່ນຈະເອົາອອກໄດ້ເດີ້ ລາວຈະອອກມາປົດນີ້ຄືເກົ່າເນາະ. ເຂົາຮ້ອງວ່າພັບລັອກເນາະ ເປັນທ້າຍພັບລັອກເນາະ. ຕົວນີ້ເບົາ ຖັງເບົາ ກະທັດຮັດເນາະ. ໂມ່ເປັນໂມ່ 14 ນັດ ເປັນໂມ່ 14 ນັດເດີ້ ຕົວນີ້ເດີ້ ໂມ່ເດີ້ ໂມ່ເປັນໂມ່ 14 ນັດເນາະ. ສ່ວນຄວິກເຕີມລົມເນາະ ເປັນຫົວຄວິກເຕີມລົມ ແມ່ນເຕີມຢູ່ຝາປິດວາວດ້ານນອກເລີຍເນາະ. ເກວັດລົມຖັງຈະຢູ່ນີ້ເລີຍເນາະ ຕົວນີ້ເປັນເກວັດລົມຖັງເນາະ. ສ່ວນກ່ອງເນາະ ຈະມີກ່ອງ BSA ແລ້ວກະມາໂກເນາະ. ຕົວນີ້ອອກແບບຄ່ອນຂ້າງງາມເລີຍ ງາມເນາະ. ເບິ່ງພາບໂດຍລວມມາຖືວ່າໂອເຄເລີຍເນາະ ຖືວ່າຄ່ອນຂ້າງງາມເນາະ ງາມຫຼາຍ. ໂດຍສ່ວນໂຕກໍຍັງມັກຢູ່ນີ້ເນາະ. ອອກແບບໂດຍອ້າຍນ້ອງອິນໂດເນເຊຍເນາະ ເນາະ ບໍດີ້ອີ່ຫຍັງຕ່າງໆ ຖືວ່າຄ່ອນຂ້າງໂອເຄນະ. ພານທ້າຍນີ້ເປັນຢາງແຂງເນາະ ວາວໂຄ້ງວາວເຂົ້າກັບບ່າເລີຍນະ ຕົວນີ້ເນາະ. ປັບໄດ້ສັ້ນຍາວໄດ້ເນາະ ນີ້ນະ ປັບຢູ່ລຸ່ມ ນັອດລຸ່ມນີ້ ສາມາດປັບສັ້ນຍາວໄດ້ ຕົວນີ້ນະ. ດູດຮູບເຂົ້າ ຮູດອອກໄດ້ເນາະ. ເປັນເບີ 2 ທັງສອງລຳເລີຍເດີ້ ເຫຼືອສອງລຳເທົ່ານີ້ເນາະ. ອ້າຍນ້ອງຄົນໃດໄວກໍເອົາໄປຄອບຄອງໄດ້ເລີຍເນາະ ເອົາຄົບຊຸດເນາະ ມີສູບໃຫ້ພ້ອມ ແຖມລູກປືນໃຫ້ກັບໜຶ່ງ. ສ່ວນລາຄາໂດຍລວມແມ່ນທັກມາໂດຍສ່ວນໂຕເລີຍເນາະ. ເກັບສຽງເປັນເກັບສຽງຫ້າຫົກຫ້ອງເນາະ ຕົວນີ້ງຽບດີ ເກັບສຽງງຽບແລ້ວກໍເບົາເນາະ. ໂຕນີ້ເປັນລາງມາ ລາງຂາຈັບກ້ອງ ອົມຖັງເກືອບວ່າເຄິ່ງໜຶ່ງເລີຍເນາະ. ໂຕນີ້ຈະປະມານນີ້ ເກວັດລົມເນາະ ເປັນເກວັດລົມເວມາ ຕິດກັບປັກເນາະ ຕາມນີ້ເລີຍ. ຂອບໃຈ ອ້າຍນ້ອງຄົນໃດສົນໃຈຕິດຕໍ່ມາເລີຍເນາະ. ເຮົາຈະຢ້ຳກ່ອນເລີຍເນາະວ່າຮ້ານເຮົາບໍ່ມີເກັບເງິນປາຍທາງເນາະ ບໍ່ມີເກັບເງິນປາຍທາງ ໂອນຝາກຢ່າງດຽວເນາະ ໂອນຝາກຢ່າງດຽວ ບໍ່ມີເກັບເງິນປາຍທາງ. ຖ້າອ້າຍນ້ອງຄົນໃດຈະແຊັດມາຖາມວ່າເກັບເງິນປາຍທາງບໍ່ ບໍ່ຕ້ອງແຊັດມາໃຫ້ມັນເສຍເວລາເນາະ ບໍ່ຕ້ອງແຊັດມາກໍໄດ້ ບໍ່ຕ້ອງແຊັດມາ ເພາະວ່າບໍ່ມີເກັບເງິນປາຍທາງ. ຄລິບໃດເຮົາກໍຈະເວົ້າຕະຫຼອດ ເວົ້າເກືອບທຸກຄລິບວ່າບໍ່ມີເກັບເງິນປາຍທາງເນາະ. ສ່ວນອ້າຍນ້ອງຄົນໃດຍັງບໍ່ໝັ້ນໃຈເນາະ ຢ້ານຖືກໂກງ ກໍເຊັກເຄຣດິດ ໃຈເຢັນໆ ບໍ່ຕ້ອງໃຈຮ້ອນເນາະ ໃຈເຢັນໆ ໃຈເຢັນໆ ຄ່ອຍສຶກສາ ຄ່ອຍສຶກສາໄປເທື່ອລະໜ້ອຍ ບໍ່ຕ້ອງໃຈຮ້ອນ. ເງິນຢູ່ໃນກະເປົາເຮົາ ຂ້ອຍຈະເວົ້າທຸກຄລິບເລີຍ ຢ່າໃຫ້ໃຜມາຕົວະເອົາ ເງິນຢູ່ໃນກະເປົາເຮົາເນາະ. ບໍ່ມີເກັບເງິນປາຍທາງເດີ້ ຢ້ຳກັບອ້າຍນ້ອງເລີຍວ່າບໍ່ມີເກັບເງິນປາຍທາງເນາະ. ລຸ້ນໃດກໍຢ່າ ນັບຕັ້ງແຕ່ຄອນດອກຄອນໂດມິນິ ລາຄາ 4 ລ້ານ 5 ລ້ານ 6 ລ້ານ 7 ລ້ານ ເຮົາກະບໍ່ມີເກັບເງິນປາຍທາງເນາະ ມີແຕ່ໂອນຝາກ ໂອນຝາກຢ່າງດຽວເນາະ ມີແຕ່ໂອນຝາກຢ່າງດຽວ ບໍ່ມີເກັບເງິນປາຍທາງເດີ້. ຄັນຊິແຊັດມາຖາມວ່າເກັບເງິນປາຍທາງບໍ່ ບໍ່ຕ້ອງແຊັດມາກໍໄດ້ເນາະ ເສຍເວລາລ້າໆ ເສຍເວລາແມມເບີລ້າໆເນາະ. ມີເອົາເວລາໄປສຶກສາຮຽນຮູ້ ສຶກສາຄົ້ນຄວ້າຮຽນຮູ້ດີໆ ໄປເຊັກເຄຣດິດດີໆເນາະ ບໍ່ຕ້ອງແຊັດມາກໍໄດ້ວ່າອັນເກັບເງິນປາຍທາງບໍ່ເນາະ. ແມ່ນຮ້ານເຮົາບໍ່ມີເກັບເງິນປາຍທາງ ໂອນຝາກຢ່າງດຽວ. ສ່ວນອ້າຍນ້ອງຄົນໃດຊິເວົ້າແນວໃດກໍວ່າ ຊິວ່າໂອນໄປເລີຍ ຄັນສົມມຸດວ່າໂອນໄປແລ້ວບໍ່ໄດ້ເຄື່ອງນີ້ ຊັ້ນປິດເນັດໄປເລີຍ ຊິເຮັດຈັ່ງໃດເນາະ? ໜ້າທີ່ຂອງເຈົ້າຄືເຊັກເຄຣດິດ ເຊັກເຄຣດິດ ສຶກສາເນາະ ໜ້າທີ່ຂອງເຈົ້າຄືເທົ່ານັ້ນ ໜ້າທີ່ຂອງຂ້ອຍຄືຂາຍເຄື່ອງ ແພັກເຄື່ອງ ສົ່ງເທົ່ານັ້ນເອງເນາະ. ຂໍຂອບໃຈອ້າຍນ້ອງຄົນໃດສົນໃຈຕິດຕໍ່ມາເລີຍ 956 118 69 ເນາະ 956 118 69 ເນາະ. ຕອນນີ້ຮ້ານຂອງເຮົາມີເຄື່ອງຢູ່ກໍຄືຄອນໂດ ແລ້ວກໍ FX Impact ສອງບອກນີ້ ຄອນໂດນີ້ມີຫຼາຍເນາະ ເປັນຮ້ອຍພຸ້ນແຫຼະຄອນໂດເນາະ ລະສ່ວນລຸ້ນອື່ນໜ້າຈະປະມານທິດໜ້າເຂົ້າເນາະ. ແຟັກຕໍນີ້ອີກສອງສາມມື້ເນາະ ເຂົ້າເນາະ ແຟັກຕໍເນາະ. ຂໍຂອບໃຈ.